ເຂດເມືອງນອງ ເຂດເມືອງນອງນີ້ ພອນເຂົາຫຼິ້ນກັນຢູ່ໃນແບບກາງເວັນ ກໍຖືວ່າເຂົາຫຼິ້ນກັນໃນແບບ ສະບາຍດີພີ່ນ້ອງ ສະບາຍດີ FC ຢູ່ກັບສາລີອີກເທື່ອໜຶ່ງຄັ້ງໜຶ່ງ ງານດອງງານແຕ່ງອີກຈຸດໜຶ່ງ. ວັນນີ້ມາເກັບພາບງານແຕ່ງເດີພີ່ນ້ອງເດີ. ອັນນີ້ຕະຫຼາດຕາລີຝັ່ງຂ້າງນອກ ອັນນີ້ເພິ່ນຂາຍເຄື່ອງກັນນີ້ ເພິ່ນວາງຂາຍແບບນີ້ເລີຍເດ້. ພວກເຮົາລົງເຄື່ອງສຽງມື້ນີ້ຕູ້ຢູ່ທີ່ບ້ານລະຕຶບ ແລ້ວກໍມາພ້ອມກັບທີມງານນີ້ ໂຄສົກບັດນີ້ ມາອີກຄືເກົ່າ ມາອີກຄືເກົ່າ. ໂຄສົກເດີນທາງມາແຕ່ເມືອງນອງ ມື້ນີ້ມາເປັນໂຄສົກແລ້ວ ງານແລກຂອງປີເລີຍເພິ່ນກະ. ດຽວເກັບພາບຫຼາຍຢ່າງພີ່ນ້ອງ. ນີ້ຄືຂັ້ນຕອນງານແຕ່ງໃນຈຸດນີ້ ອີກຈຸດໜຶ່ງ ບ້ານລະຕຶບ ຫ່າງຈາກບ້ານສາລີປະມານ 2 ຫຼື 3 ກິໂລນີ້ແຫຼະ. ດຽວຊິເກັບພາບຫຼາຍໆຢ່າງໄປນຳ ແລ້ວກະຊົມລະບົບເຄື່ອງສຽງ ຖ່າຍທຳເລັກນ້ອຍ ແລ້ວກະເກັບພາບວິຖີຊີວິດຫຼາຍໆຢ່າງພີ່ນ້ອງເນາະ. ລວບລວມກິດຈະກຳໃນງານແຕ່ງ ເຄື່ອງສຽງກໍເປີດແບບນີ້ເລີຍບັດນີ້ ແບບໃນລົດເລີຍ. ຖ່າຍທຳຫຼາຍໆຢ່າງ ງານແຕ່ງເປັນເຈົ້າສາວ ບ້ານລະຕຶບ ເຈົ້າບ່າວຢູ່ທີ່ອາເລົາ ບ້ານອາເລົາ ເຈົ້າບ່າວ. ເຮົາຈະໄດ້ເກັບພາບຫຼາຍໆຢ່າງ ຟັງເຄື່ອງສຽງ ແລ້ວກໍມາຟັງດ້ານຫຼັງເຮືອນຄົວນີ້ທີ່ເພິ່ນທຳຢູ່ຄົວກິນ ອາຫານຫຼາກຫຼາຍເດ້. ເພື່ອຊິໄດ້ກິນເຂົ້ານີ້ບໍ່ແມ່ນງ່າຍເດ້ພີ່ນ້ອງ. ເພື່ອຊິໄດ້ກິນເຂົ້າ ເພື່ອຊິໄດ້ແລ້ວຂັ້ນຕອນພິທີຕ່າງໆນີ້ບໍ່ແມ່ນງ່າຍ ຕ້ອງຜ່ານຂັ້ນຕອນທຳຢູ່ຄົວກິນນີ້ລະ. ເປັນອາຫານ ໂອ້ ງານແຕ່ງຝັ່ງລາວ ຫຼືວ່າຈຸດເຂດຊົນນະບົດນີ້ ໂອ້ ມີຄວາມແຕກຕ່າງ ແລ້ວກະຊັບຊ້ອນເດີພີ່ນ້ອງເດີ. ຊິພະຍາຍາມລວບລວມພາບກັນແລ້ວກັນ ສິ່ງທີ່ສາລີພົບເຈີ ແລະ ພົບເຫັນໃນງານງານນີ້ ກະຊິພະຍາຍາມລວບລວມພາບ ແລະ ເກັບພາບໄດ້ເທົ່າທີ່ຖ່າຍທຳໄດ້ ແລະ ບັນຍາຍຕໍ່ເນື່ອງ. ພາກັນດັງໄຟ ແລ້ວກໍຕົ້ມອາຫານຕ່າງໆນີ້ແບບນີ້ແຫຼະ. ຂັ້ນຕອນຕອນນີ້ພີ່ນ້ອງເນາະ ແລ້ວກໍຟັງເຮືອນເຂົາທຳຢູ່ຄົວກິນນີ້ ເຮືອນດ້ານຫຼັງເຮືອນເຈົ້າພາບນີ້ດິ. ໂອ້ ເຂົາເຮັດບ່ອນຖ່າຍຮູບເດີບ່ອນນີ້ນະ. ເອົາ ມື້ແລງເຈົ້າສາວເຈົ້າບ່າວກໍຈະໄດ້ເຫັນພີ່ນ້ອງ ເພິ່ນຈະໄດ້ທຳອາຫານສຳລັບຝັ່ງນີ້ ສຳລັບການແຕ່ງຢູ່ຄົວກິນນີ້ ໂອ້ ຫຼາຍຢ່າງເດ້ ເພື່ອຊິໄດ້ກິນເຂົ້າ. ອໍ ປົກປັກ ປົກປັກ ເຂົາເຮັດລາບ ໜ້າຈະເປັນງົວເດ້ ຕົວນີ້ເດ້ ອາຫານງົວ ແມ່ນໆ ແມ່ນ ງົວພີ່ນ້ອງ ກໍຄືເພິ່ນທຳອາຫານນີ້ແຫຼະ ຫຼາຍໆຢ່າງນະ. ຫຼັກໆເລີຍຄືຈະມີສຽງປົກປັກປົກປັກນີ້ ເພິ່ນເຮັດລາບ ຫຼືວ່າທຳລາບ ເຂດບ້ານນອກບ້ານນາ ຫຼືວ່າເຂດຊົນນະບົດຕ່າງໆໃນລາວ ທີ່ສາລີພົບເຈີງານແຕ່ງນີ້ ໂອ້ ຫຼາຍບ່ອນເຂົາພາກັນເຮັດລາບງົວຄວາຍ ເຂົາວ່າມີການກິນດອງ. ສາລີຖ່າຍຈຸດນີ້ແຫຼະ ຂ້າງໃນເຮືອນເຈົ້າພາບຝ່າຍຍິງ ໝູ່ເດ້ ຝັ່ງໜຶ່ງເຂົາເຮັດງົວ ແລ້ວກໍຝັ່ງນີ້ເຮັດໝູເຮັດໄກ່ທີ່ທາງເຄີຍເພິ່ນເອົາມານີ້ເດ້. ສາລີຖ່າຍໄລຍະນີ້ນະ ເພາະວ່າເຂົ້າໃກ້ມັນຈະພໍໄດ້ເຫັນຜ່ານໆປະມານນີ້ແຫຼະ. ຖ່າຍໄລຍະໄກໂພດມັນກະ ເພື່ອຊິໄດ້ແລ້ວງານບໍ່ແມ່ນງ່າຍເດ້. ອັນນີ້ຮ້ານເພິ່ນເອົາເຄື່ອງມາຂາຍ ແຕ່ເພິ່ນວາງເຄື່ອງໃນລົດແບບນີ້ເລີຍນີ້ ມາແຕ່ບ້ານອື່ນໃນເຂດບ້ານສາລີ ຫຼາຍຢ່າງ. ເພິ່ນຂາຍນີ້ສ່ວນຫຼາຍ ອັນນີ້ຂອງກິນຂອງຢູ່ ມີທັງຂະໜົມ ມີທັງໄຂ່ເດ້ ຕົວນີ້ໄຂ່ເປັດຕົວນີ້. ເຂົາມັກຊື້ຢູ່ຊື້ກິນ ເປັນໜ່ວຍນີ້ ລູກຊີ້ນ ຮອດດອກ. ເຂົາເອົາເຄື່ອງມາຂາຍຫຼາຍໆຢ່າງເລີຍ. ອັນນີ້ຕະຫຼາດຕາລີ ເຮັດນ້ອງໆເພິ່ນກະມັກຊື້ຢູ່ຊື້ກິນ ແລ້ວກໍລຸມມາເບິ່ງເຕັມເລີຍ. ໃນງານນີ້ພີ່ນ້ອງ ກໍໄດ້ເກັບພາບຫຼາຍຢ່າງຫຼາຍຂັ້ນຕອນ ສິ່ງທີ່ສາລີເຫັນໃນງານເກີດຂຶ້ນຕ່າງໆ ພະຍາຍາມລວບລວມພາບໃຫ້ເປັນຄລິບໆດຽວກັນ. ງານແຕ່ງຝັ່ງເຈົ້າສາວ. ສາລີຕັດພາບມາຈຸດນີ້ອີກທາງໜຶ່ງ ນີ້ໃນເຕັນເດ້ພີ່ນ້ອງ. ອັນນີ້ ໜັງງົວເດ້ ອັນເຈົ້າພາບຝ່າຍຍິງເພິ່ນອອກໃຫ້ພວກເຮົາກິນ ທີມງານເຄື່ອງສຽງ ແລ້ວກໍພ້ອມກັບນີ້ ອ້າຍໂຄສົກເພິ່ນ. ມື້ແລງກໍຈະໄດ້ບັນເລງທຳເພງ ແຊັກສຽງ ແຊັກຊາວ ສຽງຄໍ ສຽງລົມເນາະ. ໂທນເບສໂທນກາງ ມື້ແລງຖືວ່າໃຫ້ FC ໄດ້ຊົມນຳພີ່ນ້ອງ ເກັບພາບບັນຍາກາດ. ຕອນກາງຄືນນີ້ກໍຈະໄດ້ເຫັນວິດີໂອອ້າຍເພິ່ນນັ້ນ ຈັບໄມໂຄສົກ ວຽກຂອງເພິ່ນ ເດີນທາງໄກເດ້ເພິ່ນ ຈາກບ້ານເພິ່ນໄປຮອດຈຸດທີ່ຊິໄດ້ຢູ່ຕອນນີ້ນີ້ນະ ໂອ້ຍ ປະມານ 40 ພຸ້ນລະອ້າຍເນາະ. ໄກເດ້ພີ່ນ້ອງເນາະ ເຂດເມືອງນອງ ເຂດເມືອງນອງນີ້ເປັນເມືອງໜຶ່ງທີ່ວ່າຢູ່ຕິດກັບເຂດຫວຽດພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າຢູ່ໃນແຂວງສະຫວັນຄືກັນ ຕິດກັບສາລະວັນເນາະ. ຕິດກັບລາວບາວ ຊາຍແດນ ແດນສະຫວັນ ຕິດກັນລະ ສຳລັບເມືອງນອງ ເມືອງທີ່ອ້າຍເພິ່ນຢູ່. ເອົາ ເດີນທາງໄກ ແລ້ວກໍພ້ອມກັບອາຫານ. ນີ້ທີມງານເຈົ້າພາບເພິ່ນອອກອີ່ຫຍັງອັນນີ້ ອັນນີ້ເບຍເດ້ພີ່ນ້ອງ ເບຍນີ້ເປັນເບຍຫວຽດໂຕນີ້. ອັນເຂດນີ້ເຂົານິຍົມເບຍໂຕນີ້ເລີຍ ເຂົາ ບາງງານບໍ່ຄ່ອຍມີເບຍລາວ ເຂົາກິນໂຕນີ້ຫຼາຍກວ່າ ເບຍຫວຽດ ເບຍປ໋ອງໂຕນີ້. ແຕ່ກໍ ເອົາ ແຕ່ສາລີບໍ່ໄດ້ກິນດອກພີ່ນ້ອງ ເຂົາອອກໃຫ້. ເອົາໃຈຜູ້ເຖົ້າກ່ອນເດີ ເອົາແບບທຳມະດາ ທຳມະດາ ພໍດີໃຫ້ມັນຊຶມໆກ່ອນ ຊິເອົາຈັງຫວະເດັ່ນ ພໍດີມີແຮງ ເຈົ້າ. ອີກໜຶ່ງຈຸດ ບ່ອນທີສອງ ພີ່ນ້ອງ ສາລີຕັດພາບຈຸດນີ້ ສາລີຖ່າຍທຳໃນຈຸດບ້ານລະຕຶບນັ້ນກໍຄືຄ່ຳມືດນະ ສາລີມີວຽກອອກໄປໂພສຄລິບຢູ່ບ້ານ ກໍຄືຊ່ວງກາງຄືນ ເພາະວ່າບ້ານນັ້ນບໍ່ມີສັນຍານ ທີ່ສາລີຖ່າຍເມື່ອຕົ້ນບ້ານລະຕຶບ. ຕໍ່ໃນຈຸດນີ້ບ້ານທີສອງກໍຄືບ້ານຫ້ວຍຈັງພີ່ນ້ອງ ອີກໜຶ່ງຈຸດງານແຕ່ງງານຝັ່ງເຮືອນເຈົ້າສາວອີກໜຶ່ງງານພີ່ນ້ອງ. ພວກເຮົາເອົາເຄື່ອງສຽງລົງມື້ນີ້ ຈຸດນີ້ພີ່ນ້ອງ ເອົາ ຊິເກັບພາບຈົນຮອດຂັ້ນຕອນມື້ອື່ນພຸ້ນລະ ສຸດທ້າຍທ້າຍສຸດໃນງານນີ້ ຄລິບທີສອງກໍຄືໃນຄລິບດຽວ ບ່ອນທີສອງ. ສະບາຍດີພີ່ນ້ອງ ສະບາຍດີ FC ເດີ. ສາລີຖ່າຍທຳຕອນນີ້ນີ້ເປັນມື້ໜຶ່ງອີກນະ. ຄລິບນີ້ກໍຄ່ອນຂ້າງ ສາລີອະທິບາຍຫຼາຍໆຢ່າງພີ່ນ້ອງ. ນີ້ເຄື່ອງສຽງພວກເຮົາຕັ້ງກັນແບບນີ້ ຖືວ່າຫຼາຍງານ ໜ້າຈະຫ້າຫົກງານແລ້ວລະ. ໃນປີນີ້ກໍຕັ້ງກັນແບບນີ້ ເພາະວ່າເອົາໄປແຕ່ກີ້ກໍແປດໃບ ອັນນີ້ໄປຫົກໃບ ເປີດງ່າຍກວ່າ. ຊິບັນຍາຍເລື່ອງອື່ນໃຫ້ FC ໄດ້ຊົມນຳ ເລື່ອງເຄື່ອງສຽງ ແລ້ວກໍເລື່ອງງານແຕ່ງ. ຈຸດນີ້ເປັນຈຸດບ່ອນບ້ານຫ້ວຍຈັງ ກໍຄືບ່ອນທີສອງຈາກຄລິບເກົ່າ ພີ່ນ້ອງ ຢ້ຳຕະຫຼອດໃຫ້ FC ເຂົ້າໃຈ. ຈຸດນີ້ນີ້ເຈົ້າບ່າວຢູ່ທາງບ້ານວັງບວງ ວັງບວງໃຕ້ ບ້ານວັງບວງໃຕ້ ບ້ານທີ່ໃກ້ກັບບ້ານເຈົ້າຂອງເຄື່ອງສຽງ ກໍວັງບວງຄືກັນ ວັງບວງເໜືອ. ຊິເກັບພາບຝັ່ງເຮືອນຄົວສຳລັບທາງເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວບ້ານຫ້ວຍຈັງ. ສາລີຖ່າຍຕອນນີ້ເຂົາກະກຽມອາຫານ ຫຼັກໆເລີຍທີ່ສາລີເຫັນຕອນນີ້ນີ້ ງານດອງເດີພີ່ນ້ອງເດີ. ຢາກໃຫ້ FC ໄດ້ຊົມ ຢາກໃຫ້ FC ໄດ້ເຂົ້າໃຈນຳກັນ ກໍຄືນີ້ລະ ງານແຕ່ງ ຖ້າວ່າຊ່ວງຕອນເຊົ້າ ຕອນເຊົ້າແລ້ວເຂົາທຳຢູ່ຄົວກິນ ອາຫານຫຼາຍໆຢ່າງນະ ໂດຍສະເພາະກຸ່ມແມ່ຄົວ ພໍ່ຄົວຕ່າງໆ ກໍແບ່ງວຽກກັນເຮັດ ຜູ້ຍິງຜູ້ຊາຍນີ້ກໍຖືວ່າປະປົນ ແລະ ແບ່ງວຽກກັນເຮັດ. ຢາກໃຫ້ FC ໄດ້ຊົມ ກໍຄືຕອນເຊົ້າ ເວລາຕອນນີ້ນີ້ ດຽວຊິເບິ່ງໂທລະສັບໃຫ້ FC ໄດ້ຊົມນຳ. ນີ້ 6 ໂມງພີ່ນ້ອງ 6 ໂມງນະ 19 ນາທີ ໃຫ້ FC ໄດ້ຊົມນຳກັນ. ການເທິງຢູ່ຄົວກິນ ຫຼັກໆເລີຍມີການເຮັດລາບ ປຸງອາຫານໃຫ້ແຂກຄົນມາຮ່ວມໃນງານແຕ່ງໃນຈຸດນີ້ໄດ້ຮັບປະທານຕໍ່ເນື່ອງ ວິນາທີຕໍ່ເນື່ອງ ແລະ ນາຊົ່ວໂມງຕໍ່ເນື່ອງພີ່ນ້ອງ. 6 ໂມງ ເຈັດ ແປດ ເລີ່ມຂັ້ນຕອນແຂກຄົນເລີ່ມມາຮ່ວມໃນຕອນເຊົ້າ. ຂັ້ນຕອນຕໍ່ໄປກໍຈະໄດ້ກິນເຂົ້າ ແລ້ວກໍຊິໄປໄດ້ສົ່ງເຈົ້າສາວ ຂັ້ນຕອນຕໍ່ໄປພີ່ນ້ອງເນາະ. ນີ້ພາມາເບິ່ງນຳກັນອາຫານ ໂຕນີ້ຄວາຍເນາະ ເນາະ ຄວາຍເນາະ. ຕົວນີ້ຊີ້ນຄວາຍພີ່ນ້ອງ. ເອົາ ສາລີຖ່າຍໃຫ້ເຫັນປະມານນີ້ນະ ເພາະວ່າພາບມັນຈະແດງໆ ດຽວມັນຈະໂດນອັນນັ້ນພີ່ນ້ອງເນາະ. ເອົາ ໃຫ້ເຫັນປະມານນີ້ ຊອຍຜັກບົວຫົວຫອມຫຼາຍໆຢ່າງ ສຳລັບຝັ່ງຜູ້ຊາຍ ຜູ້ຍິງກໍແບ່ງວຽກກັນເຮັດ. ນີ້ຝັ່ງນີ້ກໍລ້າງຖ້ວຍລ້າງໝໍ້ປະປົນກັນໄປ. ນີ້ຝັ່ງຖ້ວຍຝັ່ງໝໍ້ ໂອ້ ເຂົາດັງໄຟແບບນີ້ເລີຍເດ້. ດັງໄຟນີ້ ບາງທ່ານກໍເຄີຍຄອມເມັນມາວ່າ ໂອ້ ແປກ ບໍ່ແປກພີ່ນ້ອງ ຫຼາຍງານ ຫຼາຍຈຸດ ຫຼາຍບ່ອນ ເຂົາເຮັດກັນແບບນີ້. ບ່ອນດັງໄຟນີ້ເຂົາດັງກັນແບບນີ້ ໜຶ້ງເຂົ້າ ປີ້ງອາຫານຕ່າງໆ ສະບາຍ ແລະ ງ່າຍຂຶ້ນສຳລັບວິຖີຂອງຊາວບ້ານ. ໂອ້ ຝັ່ງຝົນ ນີ້ແຫຼະ ງານແຕ່ງ ນີ້ຄືຈຸດດ້ານຫຼັງເຮືອນເຈົ້າພາບຝ່າຍຍິງ ທີ່ລີເກັບພາບຕອນນີ້ ແລ້ວກໍຖ່າຍທຳຫຼາຍໆຢ່າງໄປນຳ. ອັນນີ້ກໍອີກຈຸດໜຶ່ງ ອັນນີ້ເປັນຕົ້ມຫຍັງເນາະ ນີ້ໜ້າຈະໜຶ້ງເຂົ້າບໍ່ ຕົວນີ້ໜ້າຈະແມ່ນແຫຼະ. ໂດຍ ແມ່ນບໍ່? ໜຶ້ງເຂົ້າເພິ່ນວ່າຕົວນີ້ນີ້ ໜຶ້ງເຂົ້າ ມຶງໜຶ້ງດ້ວຍໝໍ້ໃຫຍ່ໆແບບນີ້ນະ. ຄັນວ່າເຂົ້າສຸກແລ້ວກໍຈະສຸກດ້ວຍ ຖືວ່າຫຼາຍໂລເຕີບ ມັນໜັກ. ກ່ອນຊິເອົາໄປຮັບປະທານກິນຕ່າງໆ ຫຼາຍຢ່າງພີ່ນ້ອງ ຂັ້ນຕອນ. ສາລີເກັບພາບຕອນນີ້ຕອນເຊົ້າ ສາລີຊ່ວງນີ້ກໍຖ່າຍຄລິບເປັນຂັ້ນເປັນຕອນ ຕໍ່ເນື່ອງຄລິບເກົ່າບໍ່ໄດ້ພີ່ນ້ອງ ເນື່ອງຈາກວ່າຄາວຽກຫຼາຍໆຢ່າງນະ. ຫຼັກໆເລີຍຮັບຜິດຊອບລະບົບເຄື່ອງສຽງ ແລ້ວກໍຊິເກັບພາບຫຼາຍໆຢ່າງໄປນຳພີ່ນ້ອງເນາະ. ເອົາ ດຽວຖ້າລຸ້ນ ດຽວຖ້າລຸ້ນເຈົ້າສາວເຈົ້າບ່າວນີ້ ໄປທີ່ບ້ານເຈົ້າບ່າວເດີພີ່ນ້ອງເດີ. ສາລີພະຍາຍາມລວບລວມພາບກັນແລະກັນໃຫ້ FC ໄດ້ຊົມ. ບາງທີກໍຈະມີການຜູກແຂນ ຫຼືວ່າເຮັດຈັ່ງໃດນັ້ນ ຊົມຕໍ່ເນື່ອງ ວິນາທີຕໍ່ເນື່ອງພີ່ນ້ອງ. ບັດນີ້ ນີ້ຝັ່ງນີ້ກໍເຄື່ອງສຽງ ເອົ້າ ກູສາຍໄຟກ່ອນ. ຕົວນີ້ອາຫານທາງເຈົ້າພາບຝ່າຍຍິງເພິ່ນອອກໃຫ້ກິນ ໃຫ້ພວກເຮົາກິນເຂົ້າກ່ອນພີ່ນ້ອງ. ອັນນີ້ຄືໜັງຄວາຍ ຕົວນີ້ໜັງຄວາຍ ແລ້ວກໍມີແຈ່ວ ມີຊີ້ນລວກ ຕົວນີ້ຊີ້ນສຸກ. ດຽວກິນເຂົ້າຕອນເຊົ້າ. ສາລີຕັດພາບອີກເທື່ອໜຶ່ງຢູ່ກາງປ່າ ກຳລັງເດີນທາງໄປງານດອງງານແຕ່ງອີກຈຸດໜຶ່ງນະ ເປັນຈຸດທີສາມ ຫຼືບໍ່ ບ່ອນທີສາມ ແລ້ວກໍໝູ່ບ້ານທີສາມພ້ອມ. ບ້ານລະອໍ ພີ່ນ້ອງ ດຽວເກັບພາບນຳກັນອີກໜຶ່ງງານ ພາທີມງານໂຄສົກເດີນທາງໄປທີ່ວົງອີກວົງໜຶ່ງ ວົງເຄື່ອງສຽງ ໄປຕິດຕັ້ງລະບົບເຄື່ອງສຽງ ແລ້ວກໍຊິໄດ້ຖ່າຍທຳເລີຍ. ສາລີກໍຊິເກັບພາບຫຼາຍຢ່າງໄປນຳພີ່ນ້ອງ ອີກໜຶ່ງຄລິບບັດນີ້ ໄປ. ກຳລັງເດີນທາງກັບທີມງານ ກໍຄືອ້າຍໂຄສົກເພິ່ນໄດ໋ ໂຄສົກທີ່ເດີນທາງຈາກຄລິບເກົ່ານັ້ນແຫຼະ ໄປຕໍ່ຫຼາຍໆບ່ອນເລີຍ. ບ່ອນທີສາມ ເພິ່ນກໍໄປຮັບໃຊ້ອີກບ່ອນທີສາມບັດນີ້. ຍົກໆ ກັນເດີ ຈອກເຫຼົ້າຈອກເບຍເຮົາເດີ ວ່າຊັ້ນເດີ. ຕອນນີ້ສາລີມາຮອດຈຸດນີ້ແລ້ວ ຈຸດທີ່ມີງານແລ້ວ. ສຸກສັນມື້ສຸກສັນວັນດີ ເປັນມື້ນີ້ເປັນມື້ສຸກສັນວັນງາມ ເປັນມື້ສຸກສັນວັນວິວາເນາະ ເປັນມື້ແກ່ຮີດແກ່ຄອງ ຮີດ 12 ຄອງ 14 ທາງຊົນເຜົ່າເຮົາໄດ້ຫຼາຍພີ່ນ້ອງເອີຍ. ຄັນວ່າຕາມຮີດຄອງປະເພນີເນາະ ຈັ່ງໃດກໍຮັບມ່ວນຮັບຊື່ນນຳກັນ ສຳລັບມື້ນີ້ກໍໄດ້ພີ່ນ້ອງເອີຍເນາະ ຈັດງານຕອນກາງເວັນວ່າຊັ້ນ ອາດຊິເອົາຕອນຟ້າແດດແຈ້ງກາງປ່າງວ່າຊັ້ນ. ຕາມສະພາບອາກາດມື້ນີ້ກໍຊິຮ້ອນໆ ໃນນະຄອນຫຼວງບໍ? ແມ່ນ ນະຄອນຫຼວງວຽງຈັນ ເຈົ້າ ເມືອງສີໂຄດຕະບອງກໍນ້ອງສາຍໄປເລີຍໄດ໋. ເມືອງສີໂຄດຕະບອງ ບ້ານທົ່ງບົກ ໄປຮອດຈອດເຖິງວ່າຊັ້ນພວກຂ້າ. ເຈົ້າ ເຈົ້າ ໃຫ້ຢູ່ດີມີແຮງເດີອ້າຍເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຖືວ່າ ເອົາປະສານກັນນຳທາງເຈົ້າພາບເພິ່ນນີ້ ຈະວ່າຈັ່ງໃດເນາະ. ຊິໄດ້ຍໍສູ່ພາຂວັນແລ້ວນີ້ ເຈົ້າ ກຳລັງເດີວ່າຊັ້ນເດີ. ພີ່ນ້ອງເຮົາຢູ່ທາງຫຼັງເຮົາເດີວ່າຊັ້ນ ບັນດາທ່ານແຂກທີ່ມີກຽດເນາະ ນັ່ງໂຕະນັ່ງຕັ່ງກໍໄດ້ຍົກ ຢ່າລືມຍົກຈອກໄປເດີ ແນະນຳກັນວ່າຊັ້ນ ໃຫ້ຍົກຈອກເພິ່ນວ່າເນາະ. ເຂົາຊິ ເພາະວ່າສະພາບອາກາດມື້ນີ້ນີ້ອາດຈະມີລົມແດ່ຈັກໜ້ອຍວ່າຊັ້ນ ຟ້າແດດຈັບປາກອາດຈະມີລົມວ່າຊັ້ນ. ໂອ້ ທາງນີ້ຄັນວ່າໄປຮອດທາງບ້ານລະອໍເຮົານີ້ ມັນຈະມີລົມ ມັນເປັນຈັ່ງໃດວະ? ຄັນວ່າໄປຮັບໃຊ້ແຖວບ້ານນອກໆ ເພງອັນເຂດເສັ້ນທາງເລກເກົ່າພີ່ນ້ອງ. ຄັນວ່າລົມກໍບໍ່ລົມປານໃດພີ່ນ້ອງ ແດດກໍພໍສົມຄວນ. ມາຮອດນີ້ກໍຈະແມ່ນລົມເອົາແທ້ ຈະແມ່ນລົມເອົາວ່າ ແຕ່ວ່າສະໝັດສະພັດໃຈແທ້ທັງນັ້ນ. ເຈົ້າພາບຝ່າຍຍິງ ທາງພີ່ໆນ້ອງໆທີ່ເດີນທາງມາຈາກບັນດາແຂກໃກ້ຊິດມິດໃກ້ຄຽງ ກໍບໍ່ໄດ້ທີ່ວ່າໄດ້ມາອຸດໜູນທັງຜູ້ສັ່ງຊອງດອກໄມ້ທັງສອງ ມື້ນີ້ກໍອຸດໜູນກັນໄດ້ເດີ ຜູກແຂນກັນໄດ້ຄົນລະ 10,000 ຄົນລະ 20,000 ເນາະ. ກໍເປັນຫຍັງກໍຖືວ່ານ້ຳໃຈນະເນາະ ເລື່ອງການເງິນການຄຳກໍຄົງບໍ່ວ່າກັນພີ່ນ້ອງ ທີ່ວ່າເປັນຫຍັງກໍເອົານ້ຳໃຈກັນຫັ້ນລະເນາະ ເຊິ່ງກັນແລະກັນ. ເຂົ້າຜູກແຂນຕອນນີ້ນະ ຜູກແຂນໜ້າເວທີ. ເຈົ້າ ຂໍອະໄພນຳເດີ ທຳມະດາອາກາດເຮົານີ້ ຜາແດດຈາງປາກໄດ້ຈັກໜ້ອຍວ່າຊັ້ນ. ເຂົາຈະໄດ້ຜູກແຂນຕອນເຊົ້າພີ່ນ້ອງ ກໍຄືເວລາຕອນນີ້ໜ້າຈະຢູ່ໃນປະມານຢູ່ 8 ໂມງນີ້ແຫຼະ 8 ໂມງ. ເຮົາຫຼິ້ນແບບກາງເວັນເດີພີ່ນ້ອງ ຄົນນີ້ຄ່ອນຂ້າງຫຼາຍເດ້. ເຂດນີ້ຫ່າງຈາກຄວາມຈະເລີນ ໂອ້ ຫຼາຍກິໂລພີ່ນ້ອງ ທີ່ສາລີຖ່າຍທຳໃນຕອນນີ້ ບ້ານລະອໍ ຫ່າງຈາກຖະໜົນເສັ້ນທາງຫຼາຍກິໂລ. ເຈົ້າ ຈັ່ງໃດກໍຊິພາກໃຫ້ທັງຜົນງານເພງກັນສາກ່ອນເນາະ ແລ້ວຊິໄປອັນມອບໃຫ້ທັງສຽງເພງ. ດຽວເຈົ້າບ່າວຊິໄດ້ຜູກແຂນໜ້າເວທີ. ຕອນນີ້ເຂົາຟ້ອນເຂົາເຕັ້ນກັນຢູ່ນະພີ່ນ້ອງ ສາລີຊິເກັບພາບບາງສ່ວນ ເພາະວ່າມີການເປີດເພງນະ ຖ່າຍທຳຍາກ. ດຽວສາລີຊິເຂົ້າໄປໃນງານກ່ອນ ເຂົາກຳລັງຟ້ອນຄຶກຄື້ນນະຕອນນີ້ນະ. ເຂົາຫຼິ້ນແບບກາງເວັນນະ ເຂົາຟ້ອນແບບກາງເວັນ ຈັດລອບກາງເວັນພີ່ນ້ອງ ກໍຄືສ່ວນຫຼາຍສາລີຖ່າຍງານກາງຄືນ ກາງເວັນກໍຈະມີຄວາມຫຼິ້ນ ຫຼືວ່າການຫຼິ້ນທີ່ບໍ່ຄ່ອຍແຕກຕ່າງຈາກກາງຄືນ ແຕ່ວ່າສິ່ງທີ່ແຕກຕ່າງກໍຄືພາບມັນແຈ້ງນີ້ລະນີ້. ໂອ້ ຄົນຟ້ອນຫຼາຍ. ເຂົາຟ້ອນເຂົາຫຼິ້ນກັນຢູ່ໃນແບບກາງເວັນ ກໍຖືວ່າເຂົາຫຼິ້ນກັນໃນແບບນີ້ ກໍຈະໄດ້ເກັບພາບແບບແຈ້ງໆ ເຂົາຟ້ອນກັນ.